ທີ່ຈົບລົງໄປກໍເປັນລາຍການອວຍພອນເນາະ ຊື່ວ່າອວຍພອນ ພ້ອມດ້ວຍນ້ອງອຸ້ງອິງຈາກສິລະປະຂອງໂຮງຮຽນເນາະ. ເອົາ ເປັນຈັ່ງໃດ ງາມບໍ່? ເນາະ ຂໍຂອບອົກຂອບໃຈເນາະ ສຳລັບພາກສ່ວນສາວໜຸ່ມຂອງໂຮງຮຽນເນາະ.